ອົາປາເນົ່າໄປແຂນເບັດ. ບັນດາສີດາລະ ເຂົາເຈົ້າໄດ້ປາເຄິງ ເຂົາຍັງແຂນຊະ. ຮະ? ເອົາມາຂາຍ. ອ້າວ ຕື່ນເອົາລົງ ຂົນຂຶ້ນ ຂົນຂຶ້ນ. ຈັກໜ່ອຍມາອີກແລ້ວ ຈັກໜ່ອຍມາອີກແລ້ວ. ສະບາຍດີຈ້າພີ່ນ້ອງ ສະຫວັດດີທີ່ຕາຜັງຂອງນະ ກຳລັງຊິເອົາປາເນົ່າໄປແຂນເບັດ. ສ່ຳຊິເໝັນ. ບັນຍາກາດເຢັນໆ ນ້ຳຂຶ້ນ. ຫຼັງສຸດທ້າຍເລີຍ ນ້ຳຂຶ້ນ. ພາພີ່ນ້ອງມາເລາະໄຫຼເບັດ. ແຕ່ກ່ອນເລາະໄຫຼມອງ ຮອບນີ້ເລາະໄຫຼເບັດຈ້ະ. ເອົາປາເນົ່າໃສ່ ກໍມີປາເນົ່າ. ເລາະໄຫຼເບັດ ຖ້າເບິ່ງເດີ ຖ້າຢາມນະພີ່ນ້ອງ. ເບັດເປັນປອບ ແລ້ວກໍຖິ້ມ ຄືແນມເຫັນ ຢູ່ໃສ ຊື້ອັນນັ້ນແໝ ໄອ້ສີສະທ້ອນແສງແໝ ສີສະທ້ອນແສງແໝ ມັນຈັ່ງເຫັນງ່າຍ. ມັນຊິສະທ້ອນແສງ ຫຼືວ່າອັນແນວອັນທີ່ມັນສະທ້ອນແສງເປັນສະຕິກເກີຕິດນະ ຈັກວ່າແນມເຫັນກວ່າ. ອັນນີ້ຈັກຢູ່ໃສ. ມາເລາະໄຫຼເບັດພີ່ນ້ອງ. ພີ່ນ້ອງເຄີຍເຫັນບໍ່ໄຫຼເບັດ? ເຄີຍເຫັນບໍ່ຈ້າໄຫຼເບັດ? ຈະໃນໃສ່ປ້ອມເບັດຂ້ອຍນະ ແນມບໍ່ເຫັນດອກຂ້ອຍ. ມີແຕ່ຈອກ ມີແຕ່ແໜ. ຍາມນີ້ນ້ຳຂຶ້ນພີ່ນ້ອງ ເຫັນບໍ່? ນ້ຳຖ້ວມແກ້ງໝົດແລ້ວ ຂຶ້ນສູງ. ແຂນເບັດຄືຊິໄດ້ປາຢູ່ ເອົາປາເຂັງມາແຂນເນາະ. ຫາປາເຂັງມາແຂນເບັດ ກໍເລາະເກັບປ່ອງເບັດເດ້ພີ່ນ້ອງ ເລາະເກັບປ່ອງເບັດ ຕ້ອງຂັບເຮືອວົນນະຄະ. ຜັກຕົບເລີ່ມຫຼາຍແລ້ວ ມາເກັບຜັກຕົບໃສ່ໜອງກ່ອນນະ. ວິທີການໄຫຼໝໍເບັດ ຄືຫຼາຍເດ້ປາເນົ່ານີ້ຫວາ. ປານິນບໍ? ເອົາໄປຖິ້ມເຂົ້າ ເອົາໄປຖິ້ມເຂົ້າອັນນັ້ນ. ຊິມາເລາະເກັບເບັດນະຈ້າ ພີ່ນ້ອງຈ້າ. ປູ ລອຍເຕັມຢູ່ເບັດນະພີ່ນ້ອງ. ຄືງຽບ ປາ ລອຍເຕັມຢູ່ນີ້. ຫວ່ານໄດ້ຕົວດຽວຕິ. ເຂົາໄລ່ເບັດ ເຫັນບໍ່ ເຂົາໄດ້ປານະ. ນີ້ ໃສ່ປ່ອງແລ້ວກໍໄຫຼລົງໄປຕາມນ້ຳ ແລ້ວກໍມາລັດເອົາພີ່ນ້ອງ. ບໍ່ມີປາວ່າຕິ ບໍ່ມີຫຍັງແຫນເລີຍ. ນີ້ຈ້ະ ໄຫຼມາຕາມພອດນ້ຳນີ້ ໃສ່ເນື້ອປາເນົ່າ. ຕອນເຊົ້າບໍ່ມີປາ. ເຫັນກິນຢູ່ຕຸກໜຶ່ງແລ້ວກໍລົດ ດຶງຢູ່ຕຸກດຽວ. ເມື່ອວານໄດ້ປາຫຍັງ? ປາຢາງ ປາຢາງກິນ. ວິທີກາງຄືນຈະວ່າໄດ້ຢູ່ຈັ່ງໃດ. ໂອ້ຍ ປາເນົ່າອີກແລ້ວ. ມີແຕ່ປານິນເນາະ ຄືຊິແມ່ນປາກະຊັງເຂົາເຈົ້າຕາຍບໍ? ປາກະຊັງຕາຍເຂົາເກັບກິນ. ນີ້ ເອົາປາເນົ່າມາໃສ່ນະຄະ ໃສ່ເບັດພີ່ນ້ອງ. ເຮົາກໍຍັງບໍ່ເຫັນຖືກ ບໍ່ເຫັນຫຍັງ. ຖືກມັນກະຕິ ເລາະເກັບເບັດ. ຫາປາເຂັງມາແຂນຕາມແກ້ງເປັນໄດ. ບ້ານເຮົາເຮັດວັງສະຫງວນ ຫາປາຢູ່ຈຸດໃດປາຫຼາຍບໍ່ໄດ້ ຢູ່ໄທເຂົາຂົນຂຶ້ນໄປຂາຍວ່າຊັ້ນ. ມີແຕ່ປາໃຫຍ່ ບໍ່ໄດ້ຊ້ຳພີ່ນ້ອງຈ໋າ. ຍາມເຊົ້າມີປາຢູ່ບໍ່? ບໍ່ຂຶ້ນມາກິນ. ປີ ບໍ່ຈັກໜອກ ບໍ່ຈັກອີ່ຫຍັງ ສະບັດຫຼາຍແທ້. ຍາມນີ້ຍາມນ້ຳຂຶ້ນພີ່ນ້ອງ. ໃສ່ປາເນົ່າເດີຈ້າ ນີ້ຄ່ະ. ເກັບປາເນົ່າໄປຖິ້ມເຂົ້າເລາະ ບໍ່ຖືກ ຫາເລາະຢາມເລາະ. ເຫັນປາດຸກນີ້ຂັງຢູ່ໃນເຮືອນ ບໍ່ໄດ້ແຂນບໍ່ຊະ? ໃຜ? ເຈົ້າລາວໄດ້ປາຈັກ ປາໝໍ້ໃຫຍ່ນະ. ບໍ່ ພີ່ອ້າຍ ໃສ່ປາ ຈະໄດ້ໄປຂາຍປາບໍ່? ໂອ້ ບໍ່ເຫັນຮອດປາຈັກໂຕ. ປາຂັງໄວ້ສາມໂຕ. ບໍ່ ປາຫຍັງ? ປາບານສາມໂຕຂັງໄວ້. ໂຕໃຫຍ່ບໍ່? 3 ໂລປາຍນີ້ແຫຼະ. ໄດ້ບໍ່? ເອົາມາ ເອົາແມ່ເຫຍື່ອຫະ. ບໍ່ໄດ້ເກັບມາຫຼາຍ. ປາ ຮູ້ວ່າໄດ້ເນາະ ຂ້າແລ່ນຫາເກັບເອົາ. ປາເຫຍື່ອ ມີແຕ່ປານິນເນາະ ປານິນເຂົາເຈົ້າ ແບບປາກະຊັງເຂົາເຈົ້າ ໄຫຼລົງມາ ໄປຕອດຢູ່ຫຼັງໜຶ່ງກໍຫຼຸດ. ກໍແລ່ນເຂົ້າເຮືອໄປເອົາມັນບໍ່? ບໍ່ ດຶງລົງມັນກໍຫຼຸດ. ປາມັນຕົວນ້ອຍ ແຕ່ວ່ານີ້ຕົວນ້ອຍ. ບໍ່ມີຮອດປາເທື່ອ. ປາມັນບໍ່ຂຶ້ນມາກິນຢູ່ໜ້ານ້ຳ ປາ ໄຫຼເບັດພີ່ນ້ອງ ບໍ່ເຫັນຮອດປາຈັກໂຕ. ເກັບປາຕາຍໄວ້ໃສ່ເຫຍື່ອ ເກັບໄປຖິ້ມເຂົ້າເລາະຫັ້ນນະ ມັນເໝັນ ປາເຄິ່ງມັກ. ມີແຕ່ປານິນເນາະ ແບບວ່າປາກະຊັງເຂົາເຈົ້າຕາຍແລ້ວເຂົາເຈົ້າຖິ້ມມາໃນນ້ຳ. ນ້ຳຂຶ້ນກໍຕາຍ. ໄຫຼເບັດແລ້ວກໍຢາມລອບຕໍ່ພີ່ນ້ອງ ໄຫຼເບັດແລ້ວກໍຊິມາຢາມລອບຕໍ່ນະຄະ. ມາເບິ່ງນຳກັນວ່າຊິໝານບໍ່. ແຕ່ລະມື້ກໍຫາຫຼາຍຢ່າງຈັ່ງຊີ້ແຫຼະພີ່ນ້ອງ ບໍ່ວ່າຊິໄຫຼ ບໍ່ວ່າຊິເບັດແດ່ ໃສ່ເບັດແດ່ ໃສ່ລ້ອມແດ່ ໃສ່ມອງແດ່ ໄຫຼມອງແດ່. ຕື່ນແຕ່ຕີ 4 ຕີ 5 ພີ່ນ້ອງ ມາຫາປາ ເພື່ອຊິໄດ້ແຕ່ລະໂຕ ເພື່ອຊິໄດ້ເງິນແຕ່ລະບາດເດີຈ້າ. ລຳບາກລຳບົນນະຄະ. ນີ້ຄາລ້ອມ ຍາມໝານກໍມັນໝານເດ້ລອບນີ້ ຍາມບໍ່ຖືກກໍວ່າງເປົ່າຄະ. ມາເລາະຢາມລອບນຳກັນເດີຈ້າພີ່ນ້ອງ. ເລາະໄປເລາະມາຍັງບໍ່ເຫັນປາຈັກໂຕ ໄປໃສ່ເບັດກໍບໍ່ໄດ້ປາຈັກໂຕພີ່ນ້ອງ. ໂອ້ຍ ຊິເຂົ້າປ່າມາຢາລາບແລ້ວຈ້າ. ຍາມນີ້ມາຢາລາບຫຼາຍໆ ພີ່ນ້ອງ. ບັດຍາມນະ ເຂົາເຈົ້າກະຖາງປູກຜັກເບິດ ສຸດແຕ່ມັນກໍເກີດສູ່ປີ. ຍາມຝົນມານ້ຳມາ ມັນກໍເກີດເບິດ ຫຼັງທີສອງ ວ່າງເປົ່າ ບໍ່ເຫັນປາເລີຍຈ້ະ. ຫຼັງທີສາມ ມາດູຫຼັງນີ້ກັນຈ້າ ຈະຖືກປາໄໝຄະ? ເພື່ອຊິເອົາຂຶ້ນໄດ້ແຕ່ລະຫຼັງພີ່ນ້ອງເອີຍ ຄວາມວ່າໜັກ ແຕ່ກໍຍັງບໍ່ເຫັນປາຖືກຢູ່ຈ້ະ. ມືນີ້ດ້ານມືໂພງໄວ້ເລີຍ ເພື່ອຊິເອົາຂຶ້ນໄດ້ ເພາະມັນນ້ຳໜັກມັນກະພໍສົມຄວນຢູ່ ໄຫນຈະຂີ້ຕົມ ໄຫນຈະໝາກຫີນອີກ ໄຫນຈະມີຂີ້ເຖົ້າເກາະອີກ. ຍັງບໍ່ເຫັນປາຈ້າ ປາບໍ່ເຂົ້າພີ່ນ້ອງ. ຄືບໍ່ຖິ້ມປາເນົ່າເຂົ້ານີ້ລະ ປາເຄິ່ງມັນມັກຂອງເໝັນເນົ່າແມ່ນຕິ. ຖິ້ມເຂົ້າດູຈັກໂຕ ຈະບໍ່ຖືກບໍ່ຈັກ ມີແນວລໍ້ເນາະ ມັນເໝັນ. ຫຼັງທີສີ່ນະຈ້າ ມາເລາະຢາມລອບກັນພີ່ນ້ອງ ແຕ່ກໍຍັງບໍ່ເຫັນປາຢູ່ ປາບໍ່ຖືກ. ນ້ຳຂຶ້ນແຮງ ໆ ນ້ຳຂຶ້ນ ຫຼືນ້ຳລົງນີ້? ຂຶ້ນໜ້ອຍດຽວ ນ້ຳຂຶ້ນຫຼາຍ ມັນຄ່ອຍຂຶ້ນ. ວ່າມີຄົນໄລ່ມອງ. ທີຫ້າແລ້ວ ເລາະຢາມລອບເດີຈ້າພີ່ນ້ອງ. ຍັງບໍ່ເຫັນປາຈັກໂຕດອກ ຫຼາຍເບັດແລ້ວ ເອົາມາຢາມລອບເດີບັດນີ້. ນ້ຳນະ ຄັນນ້ຳຍາມຫຼາກ ນ້ຳຂຶ້ນຈັ່ງຊີ້ ນ້ຳມັນກໍຊິເປັນສີຂຸ່ນເນາະ ປາກໍຊິເລີ່ມມີປາ ພວກປາໜັງ ປາຫຍັງຂຶ້ນ ປາເຄິງ ປາຄັງ. ຫາກບ້ານເຮົາແຕ່ໄປວັງສະຫງວນ ຫາປານີ້ຍາກ ໃນແຕ່ກ່ອນມີວັງສະຫງວນນະໄດ້ ໄດ້. ວ່າງເປົ່າສູ່ຫຼັງຄ່ະ ບໍ່ໃຫ້ໄດ້ລຸ້ນຈັກດີ້ເລີຍ. ໄດ້ຈັກໂຕແດ່ ພໍໄດ້ລຸ້ນ. ຢາມລອບນຳກັນເດີຈ້າພີ່ນ້ອງ ແຕ່ຫຼັງທີຫ້າ ຫຼັງທີຫົກ ຫຼັງທີເຈັດແລ້ວຄ່ະ ຍັງບໍ່ເຫັນມີປາຈັກໂຕຄ່ະ. ຕອນນີ້ຢາມຢູ່ທ່າຝັ່ງສວນເຮົານີ້ເອງນີ້ພີ່ນ້ອງ ນີ້ສວນເຮົາ ໃນສວນນາແນວໄປກະແປນ ນີ້ມີຕົ້ນໄມ້ໃຫຍ່ຢູ່ໜຶ່ງຕົ້ນ ຕົ້ນມະຂາມ ເລາະຢາມລອບ. ຫຼັງໃດກໍວ່າງເປົ່າ ບໍ່ເຫັນຮອດປາ ເພື່ອຊິຍໍໄດ້ແຕ່ລະຫຼັງ ຍັງບໍ່ເຫັນປາ ປາຄືອຶດແທ້ພີ່ນ້ອງ ປີນີ້ນະ. ໄຫຼມອງປາຂາວປາຫຍັງປາປາກກໍຮອດບໍ່ມີປີນີ້ ປີແລ້ວເດລະ ຈົນບໍ່ມີບ່ອນຂາຍ ປີນີ້ບໍ່ເຫັນຮອດປາ. ປາອຶດອັນນີ້ຂາຍປາງ່າຍເດ້ພີ່ນ້ອງ ຫາຊື້ຮຳມາເກືອປານິນໃຫ້ມັນໃຫຍ່ກ່ອນນະ. ມາຢາມລອບນຳກັນຄ່ະພີ່ນ້ອງ ຊິເບິດແລ້ວລະຄ່ະ ຍັງບໍ່ເຫັນປາຈັກໂຕ ເພື່ອເຊົາຂຶ້ນໄດ້ຫຼັງໜຶ່ງ ແຕ່ກໍບໍ່ມີປາພຸ້ນ. ເພື່ອເຊົາຂຶ້ນໄດ້ນະຄະ. ຕີນຕະປາກຈັກບາດນີ້ກໍບໍ່ໄດ້ ບໍ່ເຫັນປາຈັກໂຕຈັກໂຕພີ່ນ້ອງ. ຍາມຫາກິນບໍ່ໄດ້ບໍ່ໝານ ມັນກໍເມື່ອຍຢູ່ເນາະ ຄັນໝານມັນກໍພໍມີກຳລັງໃຈຢູ່ເດ້. ບໍ່ໄດ້ປາຈັກ